ຖ້າເບິ່ງນຳກັນພີ່ນ້ອງເອີຍເນາະ ວ່າເຮົາຊິໄປແຈກຢູ່ບ້ານໃດພີ່ນ້ອງເອີຍເນາະ. ເອົາລົງແດ່. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະຢູ່ທີ່ບ້ານດົງເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ມື້ນີ້ເນາະ ກະຊິຊື້ຖົງຍັງຊີບເນາະພີ່ນ້ອງ ກະຊິໄປຊື້ເກືອ ແປ້ງນົວ ແລ້ວກະເປັນພວກມາມ່າພີ່ນ້ອງເອີຍເນາະ ໄປແພັກພຸ້ນແຫຼະ ຊິໄປແພັກຢູ່ບ້ານນ້ອງຫຼານ້ອຍເພິ່ນພີ່ນ້ອງ ໃຫ້ທາງນ້ອງໆເພິ່ນຊ່ອຍເນາະ. ພໍດີວ່າມີແມ່ຫັ້ນແຫຼະເນາະ ເມື່ອວານນີ້ພີ່ນ້ອງ ທີ່ວ່າເພິ່ນຝາກເງິນມາຊື້ໄມ້ຊື້ຕອກໃຫ້ພໍ່ຕູ້ອາເດຍແຫຼະເນາະ ແລ້ວເພິ່ນກະຝາກອັນເງິນມາໃຫ້ເຮົາເຮັດຖົງຍັງຊີບນຳເນາະ. ແລ້ວກະຊື້ເຂົ້າຫັ້ນແຫຼະພີ່ນ້ອງ ຊື້ເຂົ້າປະມານໄດ້ 17 ຖົງເມື່ອວານນີ້ເນາະ ເງິນ 100 ດອນລາພີ່ນ້ອງ ໄດ້ຢູ່ 2,100,000 ກີບເນາະ. ເຮົາຊື້ເຂົ້າໄປປະມານ 2,040,000 ກີບ ແລ້ວກະມີເງິນເຫຼືອຢູ່ກັບ 50-60 ພັນແຫຼະພີ່ນ້ອງ ແລ້ວກະຊິເອົາມາຕື່ມໃສ່ກັບໂຕນີ້ເລີຍເນາະ. ເງິນທີ່ແມ່ເພິ່ນໃຫ້ມາຊື້ຖົງຍັງຊີບກະ 100 ເນາະ ຊື້ເຂົ້າ 100 ພີ່ນ້ອງ ກະບໍ່ຮູ້ວ່າຊິໄດ້ຫຼາຍສ່ຳໃດເນາະ. ຊື້ເອົາໄປເຮັດຖົງຍັງຊີບນີ້ນາພີ່ນ້ອງເອີຍເນາະ. ກະເບິ່ງນຳກັນເນາະ ກະຊິຮອດຢູ່ບໍ່ 30 ຊຸດເນາະພີ່ນ້ອງ. ກະເບິ່ງກະຊົມນຳກັນເນາະ. ຈັ່ງໃດກະຂໍຂອບຄຸນເນາະ ທາງແມ່ຫຼາຍໆເດີເນາະ. ກະຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ເພາະວ່າແມ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກະຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີເນາະ. ເອົາ ບັດນີ້ດຽວຊິລົງໄປຊື້ກ່ອນພີ່ນ້ອງເນາະ ວ່າຊິໄດ້ຫຼາຍສ່ຳໃດພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນໂດຍ. ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ເກືອບໍ່ຮູ້ວ່າຊິຫໍ່ເທົ່າໃດພີ່ນ້ອງເອີຍເນາະ. ຊື້ຢູ່ນີ້ເລີຍໄດ໋ພີ່ນ້ອງ. ໂອ້ ມີຄົບທຸກຢ່າງ ຈັກຊິຫາບໍ່ເນາະ. ໂອ້ ຄຣີມແບບເຮົາໃຊ້ກໍມີພີ່ນ້ອງເອີຍເນາະ. ນີ້ທາງນ້ອງ ສະບາຍດີເດີນ້ອງເດີ. ໂດຍ ອັນນີ້ເອົາໃຫ້ເຮົາແດ່ 30 ຖົງ 30 ຖົງເນາະ. ແມ່ນ ເຮັດໂລດ ເຮັດໃຫ້ ແລ້ວກະຊິຊື້ແປ້ງນົວພີ່ນ້ອງເອີຍເນາະ. ອັນນັ້ນ 30 ອັນນີ້ກະ 30 ນີ້ ເອົາໂຕນີ້ ນີ້ ເອົາໂຕນີ້ ໂດຍ ໂດຍ. ອັນນ່າ ມີບໍ່ໝາກພິກ? ໝາກພິກມີບໍ່? ຄະແນນບໍ່ມີກໍບໍ່ເປັນຫຍັງ. ໝາກພິກເຮັດເປັນຖົງເປັນຖົງຫັ້ນນະ. ພີ່ນ້ອງເອີຍເນາະ ຊື້ແປ້ງນົວພີ່ນ້ອງເນາະ. ຊິຊື້ແປ້ງນົວຢູ່ ເອົາໄປປະມານ 30 ຖົງເນາະ. ງົບຊິຊື້ໂຕນີ້ໃຫ້ມັນເບິດໄປເກືອບ ໃຫ້ເບິດເກືອບລ້ານຊະພີ່ນ້ອງ ເພາະວ່າເງິນນະ 2,100,000 ພີ່ນ້ອງເນາະ. ດຽວໃຫ້ເພິ່ນຄິດເບິ່ງອີກກ່ອນເນາະ ເບິ່ງ ໃຫ້ເພິ່ນຄິດໃຫ້ກ່ອນວ່າ 1 ລ້ານນີ້ ລອງຄິດໃຫ້ເບິ່ງເນາະວ່າຊິໄດ້ເທົ່າໃດ. ແມ່ນ ເອົາອັນນ່າ ແປ້ງນົວກັບເກືອ. ເທົ່າໃດນະ? ໃຫ້ບ່າວໄລ່ເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ເອົາ 30 ແຫຼະ ເຮົາຊິໄດ້ 1,100,000 ນະ. ເອົາຄັນ 20 ຖົງນະ ຄັນວ່າ 30 ຖົງກໍໄດ້ຢູ່ 1,650,000. ເຮົາຊິເອົາ ໄດ້ ໄດ້ ບໍ່ເປັນຫຍັງ ກະແຄ່ຢາກອັນນັ້ນໃສ່ຄູ່. ກະແປ້ງນົວຊິເອົາເທົ່າໃດ? ແປ້ງນົວເອົາ 30 ຖົງ. 10 ຖົງ 20 ເນາະ. ແມ່ນ ຖົງ 20. 600,000 ຖ້ວນ. ແລະຢາກ ໃຫ້ມັນເບິດນີ້ 1 ລ້ານນີ້ ຕອນນີ້ວ່າຊິໄດ້ຈັກອັນ? ອັນເປັນພວກແປ້ງນົວເກືອນີ້ນະ ລວມໃສ່ກັນນີ້ບໍ່? ແມ່ນ ໃຫ້ມັນໄດ້ 1 ລ້ານ ແມ່ນ ເກືອ 55 ຖືກ 550,000 ແລ້ວເນາະ. ຊິເອົາເທົ່ານັ້ນ ເພາະວ່າຊິເອົາໄປແພັກ ພີ່ນ້ອງເອີຍເນາະ ແບບວ່າຊິເອົາໄປແພັກ ແລ້ວກະໝາກພິກບໍ່ມີບໍ່ໃນຮ້ານເຈົ້າ? ໝາກພິກແຫ້ງມີຫຼາຍ. ອໍ ແບບເປັນຖົງໆ ບໍ່ມີບໍ່? ອໍ ບໍ່ມີເນາະ. ຄິວຂ້າງບໍ່ເຮີ້ຍ? ງານແຕ່ງບໍ່? ເຂົາເຈົ້າຜູກແຂນ. ອໍ 550,000 ບວກຕົວນີ້ ບວກແປ້ງນົວເຂົ້າໄປ ພໍດີ 400,000 ກວ່າເລີຍ. 400,000 ກໍຍັງບໍ່ຮອດລ້ານເລີຍເນາະ. ແມ່ນ. ຕ້ອງເພີ່ມຫຍັງເຂົ້າໄປເນາະ ເພື່ອ ເຈົ້າມີຫຍັງແດ່? ມີອັນເດ້ ມາມ່າອີກເດ້. ມີແມ່ນບໍ່? ມີອີກ ຍັງມີ ເພາະວ່າອັນນີ້ກໍໄດ້ແລ້ວເດ້ 30 ຊຸດແລ້ວເດ້ນີ້. ໂອ້ ສ່ຳຊິກິນແລ້ວ. ໂອ້ ຂາດບໍ່ໄດ້ເດ້ນີ້. ແມ່ນ. ຄັນເຮົາເອົາຢູ່ 30 ຖົງ ມັນຖືກຢູ່ 500,000 1 ລ້ານ 50 ນະ. ອັນນີ້ໜຶ່ງ ເອົາ 25 ເອົາບໍ່? ໄດ້ ບໍ່ເປັນຫຍັງ ໄດ້ຢູ່ ເຮົາເພີ່ມເຂົ້າໄປໄດ້ຢູ່. ໂອເຄ ມີແຕ່ຊິຈ່າຍເງິນກ່ອນ ຈ່າຍເງິນຕົວນີ້ກ່ອນ. 1 ລ້ານ 1 ລ້ານກັບ 50. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 50 ອັນນີ້ 50,000. ໂອ້ ໄດ້ຫຼາຍເຕີບ ຫຼາຍເຕີບ. ຈັບຖົງຍັງຊີບບໍ່ຈັກ? ແມ່ນ ຖົງມີບໍ່? ຖົງຂອບແຄັບ ເອົາຂະໜາດສ່ຳນີ້ 14 ບໍ່? 14 16 ບໍ່? ອັນນີ້ໃຫຍ່ໂພດບໍ່? 9 ຄູນ 18 4 ຄູນ 6 ມັນຊິສ່ຳໃດເນາະ? ນີ້ກໍເອົາລົດນີ້ໃຫຍ່ ລອງເບິ່ງຕົວນີ້ເບິ່ງກ່ອນ. ນັ້ນນ້ອຍໂພດ. ໂອ້ ຕ້ອງເອົາຕົວນີ້ ຕົວນີ້ ຕົວນີ້ ນີ້ ນີ້ ເອົາຕົວນີ້ແຫຼະ ເພາະວ່າເພື່ອເຮົາໃສ່ມາມ່າຫົກຫໍ່ພຸ້ນນະ. ນີ້ ຊິໃສ່ຫົກຫໍ່ 9 ຄູນ 18 9 ຄູນ 18 ເອົາມາອັນໜຶ່ງໜ້ອຍ. ຕົວນີ້ຊິນ້ອຍ ເທົ່າໃດນີ້? ເອົາມາອັນໜຶ່ງ ອັນນີ້ນ້ອຍໂພດ ອັນນີ້ຈະໃສ່ເກືອກັບແປ້ງນົວນີ້ກໍເຕັມແລ້ວເນາະ. ໄປແພັກຢູ່ພຸ້ນ ຢູ່ເຮືອນນ້ອງຫຼ້າເພິ່ນພຸ້ນ ພີ່ນ້ອງເນາະ. ດຽວໃຫ້ນ້ອງເພິ່ນແພັກຊ່ອຍ. ໂດຍ ໂດຍ ນ້ອງເພິ່ນ ດຽວກໍຊ່ອຍກັນແພັກນີ້ລະ ຊ່ອຍກັນແພັກ. ໂດຍ ໂອເຄ ດຽວໄປຊື້ອັນນັ້ນກ່ອນ ຊື້ເອົາໝີ່ນຳລາວ ລາວເປັນຫຍັງນີ້? ຈັດໄປໂລດ ແກັດ. ໂອ້ ເອົາ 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 ເບິ່ງ ສະຫຼັບ ສະຫຼັບເອົາເລີຍເນາະ ສະຫຼັບແບບ ພີ່ວ່າອະໄລ ຊິເປັນຍຳໆ ເອົາ ປະທານວານນີ້ ເອົາສະຫຼັບສີໄປ. ອັນນີ້ລາຄາ 130,000 ນີ້ເນາະ ອັນນີ້ 120,000 ນີ້ ອັນນີ້ກໍໄປໄວ 120,000 ຄືກັນ. ໂດຍ ເອົາສະຫຼັບ ເອົາຕົວນີ້ພ້ອມ ຢູ່ຊັ້ນສູງແທ້. ເທົ່າໃດແຫຼະ 3 4 ແສນປາຍ. ໂອ້ ດຽວເດີ 140,000 ຢູ່ນີ້ ໃຫ້ ຊິໄດ້ຈັກກ່ອງເນາະ ເງິນ 360,000 ຕົວນີ້ ເງິນລ້ານ ລ້ານໜຶ່ງເດ້. ເອົາເບິ່ງຕາມກ່ອງນີ້ກໍ 360,000 ແຫຼະ. ເອົາ ເອົາ 480,000 480,000 ແລ້ວ. ແມ່ນ. ອັນນີ້ກໍເອົາແລ້ວເນາະ ໄວໆ ຕົວນັ້ນຍັງຢູ່ ຍັງບໍ່ມີຕົວນັ້ນ ເນາະ. ໜຶ່ງ ສອງ ສາມ ສີ່ ຫ້າ ເທົ່າໃດແຫຼະ ໄລ່ເບິ່ງດູ. 400,000 500,000 ຮະ? ດຽວເດີ 600,000 600,000 500,000 500,000 600,000 600,000 ແລ້ວ. ອີກ ອັນນີ້ບໍ່? ໝູສັບບໍ່? ບັກຊັ້ນກໍໄດ້. ມາ 840,000 800,000 ປາຍແລ້ວ 840,000 ອີກຊະ ເອົາແບບໃດບາດ? ມີເກືອບຄົບເລີຍຫັ້ນເນາະ. ແມ່ນ ເອົານີ້ເພີ່ມກໍໄດ້. ເຮັດກິນເປັນໄດ້ກໍໄດ້ເນາະ. ຈານນີ້ກິນ ໂດຍ ໂດຍ ເຮັດກິນກໍໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂອງໄທຢ່າງດີພີ່ນ້ອງເອີຍ. ໂອ້ ກິນແຊບໆເລີຍເດ້ນີ້ ຕົ້ມຍຳກຸ້ງ. ແປດນະ ແປດກ່ອງ. 960,000. ໂອເຄ 969 ເພີ່ມອີກກ່ອງໜຶ່ງ. ດຽວເດີ ແປັບໜຶ່ງເດີ. ເອົາຕົວນີ້ໄປກໍໄດ້. ຄັກນີ້ ເຮັດອີກອັນໜຶ່ງເນາະ. ໂດຍ ພໍດີ 1,080,000. ໂອເຄ 1,080,000 ເບິດພໍດີພີ່ນ້ອງເອີຍເນາະ ເງິນ. ແມ່ນ ເບິດພໍດີເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ເນາະ. ຂ້ອຍບໍ່ໄດ້ດື່ມຕົວນີ້ນະ. ໂດຍ ກິນສະປອນເຊີເອົາກໍໄດ້. ເງິນ 2,100,000 ພີ່ນ້ອງເອີຍເນາະ. ໄດ້ ໂອ້ ໄດ້ຫຼາຍຢູ່ເດ້ພີ່ນ້ອງເອີຍເນາະ. ອັນນີ້ຄືມີແຕ່ຂອງໄທລ້ວນໆເລີຍ ແບບວ່າ ພີ່ນ້ອງເອີຍເນາະ ມີໄວໆ ມີຕົ້ມຍຳ ມີລົດໝູສັບ. ໂອ້ຍ ຄັກ ສ່ຳຊິກິນເນາະ. ສຸດຢູ່ນີ້ແຫຼະພີ່ນ້ອງເອີຍເນາະ. ເຊັກເບິ່ງວ່າຊິໄດ້ຫຼາຍປານໃດ ເພາະວ່າສົມມຸດວ່າ 30 ຊຸດເນາະ 60 60 ໂອເຄ ຂອບໃຈຫຼາຍໆ. ໄປ ມີແຕ່ຂົນຂຶ້ນລົດໂລດບາດນີ້. ສຽງເພງກໍບໍ່ໜ້າຊິຕິດລິຂະສິດຕິເນາະ. ເພງລາວເຮົາບໍ່ຕິດດອກພີ່ນ້ອງເນາະ. ໄປ ໝູນເງິນຕົ້ນຢູ່. ຂຶ້ນລົດກ່ອນ. ເອົ້າ ໂອ້ຍເນາະ. ຖ້າເບິ່ງນຳກັນພີ່ນ້ອງເອີຍເນາະ ວ່າເຮົາຊິໄປແຈກຢູ່ບ້ານໃດພີ່ນ້ອງເອີຍເນາະ. ເອົາລົງແດ່. ເດ້ ນ້ອງເພິ່ນເອົາມາ. ເກືອມີຢູ່ຈັກຫໍ່ຫະ? ບໍ່ນ້ອງ ເກືອຈັກຫໍ່? ເກືອຕົວດຽວນີ້ບໍ່? 30 ໄດ໋. ມີມາຫໍ່ດຽວກໍແລ້ວແລ້ວເນາະ. ສອງ ສີ່ ແປດ 10 ຖົງໜຶ່ງມີຢູ່ 10 ຫໍ່. 30 ໄດ໋. ເອົາລາຍອອກແລ້ວເດ້ອ້າຍ. ເລີ່ມອອກລະ. ດຽວເດີ ໂປຣໂມຊັນນີ້ ມີແຕ່ຄືນໝີ່ໄປແລ້ວ ແມ່ນ. ຮະ? 10,000 ບໍ່ ເຮົາຢາກໄດ້ ນີ້ໄດ້ເກືອອັນນັ້ນແມ ເກືອ ໄອ້ 30 ຫໍ່ ໄອ້ 30 ຖົງນ້ອຍເດ້. ເອົາໃຫ້ອ້າຍຢູ່ 30 ຖົງ. ແມ່ນ. 10 ຖົງ. ຈະເອົາໄປ 10 ຖົງ 10 ຖົງນີ້ລາຄາເທົ່າໃດນີ້? ອັນສົບໂຕໃຫຍ່ໆຫາ ສົບໜຶ່ງ 55 ແລະນ້ອງເອົາໃຫ້ 10 ສົບ ມັນຖືກຢູ່ 550,000. ຫາກໍໄດ້ຢູ່ 10 ຖົງນ້ອຍ. ເອີ 10 ສົບໃຫຍ່. ບໍ່ 10 ຖົງນ້ອຍໆເດ້ຫາ. ບໍ່. ແມ່ນ 10 ຖົງນ້ອຍໆໜຶ່ງ. ໂອ້ ມັນສະແດງວ່າຄິດຜິດ ສະແດງວ່າຄິດຜິດແລ້ວ. ບໍ່ແມ່ນໂຕນີ້ບໍ່ເຄີຍເອົາໄປນະ? ແມ່ນ. 10 ອັນໂຕນີ້ແມ່ນບໍ່? ແມ່ນ 10 ອັນໂຕນີ້. ບໍ່ແມ່ນເປັນສອບແບບນີ້ 10 ສອບແບບນີ້ເຮີ້ຍ. 10 ສອບນ້ອຍໆນີ້ແຫຼະ. ນີ້ 10 ອັນ ອັນນີ້ ໜຶ່ງ ສອງ ສາມ ສີ່ ມີ 10 ອັນເນາະ. ເອົາໄປອີກກໍໄດ້. ເອົາໄປ 10 ເລີຍແມ່ນບໍ່ ຫຼືວ່າເອົາເທົ່າໃດ? ແມ່ນຢູ່ຫັ້ນ 10 ແລ້ວ 30 ນີ້ 20 ເນາະ 20 30 ເນາະ ຫາກໍໄດ້ຖົງດຽວແລ້ວຢູ່ຫັ້ນ. ເອົາໄປອີກ ເອົາໄປອີກສອງຖົງ. ເອົາໄປເກົ້າສອບ ເອົາ 10 ເດີ. ບໍ່ ມັນຫຼາຍເກີນໄປເດ້ຫະ. ຫຼາຍເກີນໄປບໍ່? ກໍໄດ້ ເອົາເທົ່າໃດ? ນັ້ນແຫຼະ ເອົາ 30 ຖົງນ້ອຍແຫຼະ ພໍດີແຫຼະ. ອັນນີ້ສາມສອບແລ້ວຍົກໄປແຫຼະ. ຢູ່ຫັ້ນມັນເທົ່າໃດແຫຼະ? ຢູ່ຫັ້ນ 20 30 ນະເນາະ ຖືກແລ້ວສາມຫໍ່ນະ ສາມຫໍ່ໃຫຍ່ກໍໄດ້ຢູ່ 30 ຖົງ. ພໍດີ 160,000. 160,000 ໂດຍ. 550,000. ໂດຍ ລົບ ບໍ່ ເອົາຂີດແປ້ງນົວໃຫ້ຂ້ອຍເລີຍກໍໄດ້ ເງິນທີ່ເຫຼືອນີ້. ໃສ່ແປ້ງນົວໄປເລີຍ. ແມ່ນ ໃສ່ແປ້ງນົວໄປ ແລ້ວກໍເອົາເກືອໄປເພີ່ມອີກກໍໄດ້ເດີ ໃຫ້ມັນເບິດຊະ ເງິນຈຳນວນນີ້. ແມ່ນໆ ໃຫ້ມັນເບິດຊະຈຳນວນນີ້ນະ. ເຈົ້າຄິດມາດູວ່າມັນຊິໄດ້ເທົ່າໃດ ເພາະວ່າອັນນັ້ນແປ້ງນົວ ແລ້ວກໍເກືອ ເພາະວ່າເອົາໄປມັນໜ້າຊິເຫຼືອຢູ່ພຸ້ນນະເນາະ ອັນນັ້ນພວກໝີ່ພວກຫຍັງຫັ້ນນະ. ເອົາເກືອອີກສາມສອບໄປ 165,000. ແປ້ງນົວໄດ້ຊະ ຢ່າ ເອົາເນັ້ນແປ້ງນົວຫຼາຍກວ່າກໍໄດ້ ເອົາ ເພາະວ່າແປ້ງນົວນີ້ມັນສຳຄັນ ເກືອນີ້ບໍ່ປານໃດ. 400,000 30 ຖົງ. ໃຫ້ຂຶ້ນໄປຫຼາຍ ເອົາປະມານວ່າ 20 ຄູນໃຫ້ 400,000 ກໍຍັງ ອາດຈະຕື່ມໃຫ້ອີກ ກໍຍັງໄດ້ຕື່ມໃຫ້ ເອົາລົດລົງກ່ອນ ເອົາລົງລົດກ່ອນ ເອົາປະມານ ຄູນໃຫ້ 15 ບໍ່? 300,000 ໂອເຄ ເກືອໄດ້ບໍ່ຖົງໜຶ່ງບາດນີ້? ເງິນຍັງເຫຼືອເທົ່າໃດ? ຍັງເຫຼືອ 85,000 ເພີ່ມໄປກໍໄດ້ ເພີ່ມເກືອໄປຖົງໜຶ່ງ ໂດຍ. ໂອເຄ ເຮົາຕ້ອງໄດ້ເພີ່ມ ບໍ່ຕື່ມຕິເນາະ? ຕື່ມ ອ້າຍຕື່ມໃຫ້ເຮົາຢູ່ ຕື່ມເທົ່າໃດ? ຕົວນີ້ 300,000 ແລ້ວເນາະ. ໂດຍ ໂດຍ ໂດຍ. 165,000 ອ້າຍຕື່ມໃຫ້ 80. ໂອເຄ ມີແຕ່ຕາມນັ້ນແຫຼະ. ຕື່ມ 80. ເອົາໃບນີ້ໄປລະ ໂອເຄ. ເມື່ອກີ້ນີ້ປ່ຽນລະບົບໃໝ່ພີ່ນ້ອງເອີຍເນາະ ເພາະວ່າລາວຄິດຜິດ ມື້ນີ້ລາວເອົາວ່າຊິເອົາເກືອອັນຫໍ່ ເກົ້າຫໍ່ຫວາ 10 ເນາະ 10 ຫໍ່ກໍເທົ່າໃດ? 100 ຫຼາຍພີ່ນ້ອງເອີຍເນາະ ຫຼາຍແຮງ. ຕອນນີ້ມາປ່ຽນເອົາແປ້ງນົວບາດນີ້ ອັນນັ້ນເກືອສອບໜຶ່ງບໍ່? ຖົງໜຶ່ງເນາະ. ໂອເຄ ພີ່ນ້ອງເອີຍເນາະ ເງິນ 2 ລ້ານນີ້ກໍໄດ້ຫຼາຍຢູ່ເດ້ເນາະ. ໂອເຄ ມາ ຂອບໃຈຫຼາຍໆ. ເອົາເກືອກ່ອນພີ່ນ້ອງເອີຍເນາະ ກະສອບໜຶ່ງ ເພີ່ມໄປ. ບໍ່ຕິ ຖົງເຮົາລົງໄປເລີຍຕິ. ເອົາແລ້ວບໍ່? ຖົງເຮົາເອົາໄວ້ໃນລົດແລ້ວວ່າບໍ່? ຍັງ. ອັນນີ້ຂອງເຮົາບໍ່? ຍັງບໍ່ທັນໄດ້ເອົາລົງ. ແມ່ນໆໆໆ ໃສ່ໄປ. ຂອບໃຈຫຼາຍໆເດີ. ໂດຍໆໆ ໄປພີ່ນ້ອງເອີຍເນາະ ລຸຍບາດນີ້ ໄປຫາແພັກກ່ອນ. ເຊັກເບິ່ງໃຫ້ດີເດີ. ແປ້ງນົວຢູ່ພຸ້ນ ນີ້ແຫຼະ. ອັນນີ້ມີໄດ້ຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ໂອ້ ພີ່ນ້ອງເອີຍເນາະ. ໂອເຄ ບາດນີ້ເນາະ ໄປພໍ້ກັນພີ່ນ້ອງເນາະ ຄລິບໃໝ່ເດີພີ່ນ້ອງເດີເນາະ. ຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆເດີ ທັງແມ່ທັງສາມທ່ານເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ. ບໍ່ວ່າຊຸມເຈົ້າຈະເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ໃຫ້ເຮົາມາເຮັດຖົງຍັງຊີບເນາະ ກໍຂໍໃຫ້ໄດ້ບຸນຫຼາຍໆເດີແມ່ເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກໍຂໍຕົວເລີຍເດີ ໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຂອບຄຸນຫຼາຍໆເດີທີ່ຕິດຕາມ ຝາກກົດໄລກົດແຊເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ.